ຳວ່າປະເທດສະຫງົບ, ປະເທດທີ່ບໍ່ມີໂຈນ, ປະເທດທີ່ບໍ່ມີຄົນຮ້າຍ, ປະເທດທີ່ບໍ່ມີລັກເລັກຂະໂມຍນ້ອຍ ຫຼືວ່າຄົນຮ້າຍລໍ້ຈັບເດັກນ້ອຍ, ພີ່ນ້ອງ ຕ້ອງຍົກໃຫ້ປະເທດລາວເລີຍ, ຕ້ອງຍົກໃຫ້ປະເທດລາວນະ ເປັນປະເທດທີ່ງຽບສະຫງົບ. ແຕ່ກ່ອນນະ ແຕ່ກ່ອນເນາະ ຫຼາຍສິບປີ ແນ່ນອນນະ ເປັນປະເທດທີ່ງຽບສະຫງົບ ບໍ່ວຸ່ນວາຍນະ, ບໍ່ມີການຂະໂມຍ, ບໍ່ມີການລັກລົດ, ບໍ່ມີການປຸ້ນທອງນະ. ຫຼາຍສິບປີທີ່ຜ່ານມາແມ່ນນະ, ແຕ່ປັດຈຸບັນນີ້ບໍ່ແມ່ນແລ້ວນະ. ເລື່ອງປຸ້ນທອງນະ, ຄົນຮ້າຍ, ໂຈນ, ເລາະຕະເວນຂະໂມຍມໍໄຊ, ລັກມໍໄຊຕາມງານບຸນ, ແກັງສະແກມເມີ, ຄົນຮ້າຍເລາະຈັບເດັກນ້ອຍຂຶ້ນລົດນະ, ຕ້ອງຍົກໃຫ້ປະເທດລາວເລີຍທຸກມື້ນີ້. ໂອ້ໂຫ ບໍ່ວ່າອີ່ຫຍັງຕໍ່ອີ່ຫຍັງ ອີ່ລຸງຕຸງນັງໄປເບິດນະ, ວຸ່ນວາຍໄປເບິດເລີຍ, ບໍ່ງຽບສະຫງົບຄືເກົ່າແລ້ວ. ເພາະຫຍັງ? ກົດໝາຍລາວເນາະ ຫຼືວ່າຕຳຫຼວດກະທຳງານຈະບໍ່ຈະອັນນີ້ປານໃດເນາະ, ວ່າງ່າຍບໍ່ເກັ່ງນະ. ເກີດວ່າຄົນຮ້າຍແບບນີ້ ຄົນຮ້າຍປຸ້ນທອງແບບນີ້ ໄປກະບໍ່ຮູ້ວ່າຊິຈັບໄດ້ຫຼືບໍ່ນະ, ເພາະວ່າໜຶ່ງມາກະກ້ອງວົງຈອນກະບໍ່ມີນະພີ່ນ້ອງ. ກ້ອງວົງຈອນນີ້ນັບຕັ້ງແຕ່ປາກເຊໄປຫາວຽງຈັນນີ້ ລາວບໍ່ມີ ບໍ່ເຖິງ 10 ຕົວດອກນະ, ບໍ່ເຖິງ 10 ຕົວດອກ ເພາະວ່າເຂົາບໍ່ຄ່ອຍຈະໃສ່ໃຈນະ. ແຕກຕ່າງກັບປະເທດໄທນະ, ປະເທດໄທນີ້ຍ່າງອອກໄປໜ້າປາກຊອຍນີ້ ໄລຍະບໍ່ເຖິງ 1 ກິໂລນີ້ ມີເປັນ 40 ຕົວ 50 ຕົວ, ແຕ່ລະແຍກນີ້ ແຍກໜຶ່ງນະ ສີ່ຕົວ ຫ້າຕົວນະ, ສີ່ອັນ ຫ້າອັນກ້ອງ. ປະເທດໄທນະ, ປະເທດລາວນີ້ບໍ່ມີກ້ອງວົງຈອນປິດນະ, ບໍ່ຮູ້ວ່າເປັນອີ່ຫຍັງເນາະ, ບໍ່ຮູ້ວ່າເປັນອີ່ຫຍັງ. ອາດຈະວ່າຄືແຕ່ກ່ອນນະ ກໍຊິຄິດວ່າບໍ່ມີໂຈນ ບໍ່ມີຂະໂມຍອີ່ຫຍັງນະ, ບໍ່ມີໂຈນ ບໍ່ມີຂະໂມຍ, ແຕ່ວ່າມາປັດຈຸບັນນີ້ບໍ່ແມ່ນແລ້ວນະ. ເມື່ອສອງສາມອາທິດທີ່ແລ້ວເນາະ ກະຄົນລາວຂ້າມມາປຸ້ນທອງທີ່ປະເທດໄທນະ, ກໍ່ເຫດປຸ້ນທອງທີ່ປະເທດໄທ ແລ້ວກະຫຼົບໜີນະ, ຫຼົບໜີຄະດີ ຂ້າມມາຢູ່ປະເທດລາວ ຫຼົບໜີຄະດີເນາະ. ແຕ່ນີ້ກໍອີກລ່າສຸດນະ, ລ່າສຸດນະ ປຸ້ນທອງທີ່ ສປປ ລາວ ເມື່ອວັນທີ 22 ສິງຫານີ້ເອງນະ, 22 ສິງຫາກໍເປັນວັນນີ້ແຫຼະ, ແຕ່ວ່າແມ່ນຈະປ່ອຍຄລິບພວກນີ້ນະ. ຄົນຮ້າຍສອງຄົນນະ ຂີ່ມໍໄຊມາ ແລ້ວກະພົກອາວຸດສົງຄາມນະ, ພົກອາວຸດສົງຄາມເລີຍທຸກຄົນ, ມາປຸ້ນທອງ ກວາດທອງໄປລຽບເລີຍນະ, ກວາດທອງໄປລຽບ. ແລ້ວກະເຈົ້າຂອງຮ້ານຕັ້ງລາງວັນນຳຈັບ 300 ລ້ານກີບນະ, 300 ລ້ານກີບ ກໍຄິດເປັນເງິນໄທກໍ 400,000 ກວ່າບາດນະ, 400,000 ເກືອບຈະ 500,000 ນະ, ຖືວ່າຕັ້ງລາງວັນນຳຈັບແບບສູງເລີຍແຫຼະ. ຄົນຮ້າຍອາດຈະກວາດທອງໄປຫຼາຍເນາະ, ຫຼາຍເລີຍແຫຼະນະ, ເພາະວ່າຍັງບໍ່ທັນມີເຈົ້າຂອງຮ້ານທອງອອກມາຊີ້ແຈງນະ, ເພາະວ່າເຫດເພິ່ງເກີດເມື່ອວັນທີ 22 ນີ້ເອງນະ. ນີ້ແຫຼະທຸກຄົນ, ຄົນຮ້າຍກໍຫຼົບໜີໄປເນາະ. ນີ້ແຫຼະ ບ້ານເຮົາອີ່ຫຍັງກໍເກີດຂຶ້ນໄດ້ຫຼາຍໆຢ່າງເນາະ, ປະເທດລາວເຮົານີ້ປະໝາດບໍ່ໄດ້ນະ, ທຸກມື້ນີ້ ທຸກມື້ນີ້ປະໝາດບໍ່ໄດ້. ຢ່າງເຊັ່ນຄືບ້ານມະມິດນີ້ ມີງານບຸນ ມີງານອີ່ຫຍັງນີ້ ຄົນຮ້າຍນີ້ ເຂົາຈະເລາະນະ ຕະເວນເລາະຂະໂມຍມໍໄຊເນາະ, ເຂົາກໍຈະສວຍໂອກາດໃນຊ່ວງນີ້ແຫຼະນະ. ຄົນເຈົ້າຂອງບ້ານແບບນີ້ ເຈົ້າຂອງບ້ານກິນເຫຼົ້າເມົາແບບນີ້ ກິນເຫຼົ້າເມົາແລ້ວກະແບບວ່າບໍ່ມີສະຕິຫັ້ນນະ, ເຂົາຈະເອົາສວຍໂອກາດແບບນີ້ແຫຼະ ໂຈນຂະໂມຍນີ້ ຫາລັກມໍໄຊຫຼາຍເນາະພີ່ນ້ອງ. ແຕ່ລະງານ ແຕ່ລະບຸນ ແຕ່ລະບ້ານນີ້ເສຍຫາຍ, ແຈ້ງມາຈະໄດ້ຍິນຂ່າວດອກວ່າ ມໍໄຊແຕ່ລະບ້ານນີ້ເສຍຫາຍ ຫາຍໄປສີ່ຫ້າຄັນແບບນີ້ນະທຸກຄົນ. ເຂົາຈະເນັ້ນເອົາຕັ້ງແຕ່ລົດໄທຊະສ່ວນມາກນະ, ເພາະວ່າລົດໄທກໍມີຄຸນນະພາບເນາະ, ເນັ້ນເອົາແຕ່ລົດໄທນະ, ລົດຈີນເຂົາຈະບໍ່ເອົາເລີຍນະ. ນີ້ແຫຼະ ກໍຄືແຕ່ກ່ອນບໍ່ເຄີຍມີ ບ້ານມະມິດກໍມີແລ້ວເນາະ. ປະເທດລາວນີ້ມີຫຍັງກໍເກີດຂຶ້ນໄດ້ທຸກເວລາເນາະ. ໄປຮັບຊົມກັບມະມິດເດີພີ່ນ້ອງເດີ. ໂອ້ຍ ບໍ່ແມ່ນຄຳນະສູເອີຍ ບໍ່ແມ່ນຄຳ ບໍ່ແມ່ນຄຳ ບໍ່ແມ່ນຄຳນະ ບໍ່ແມ່ນຄຳ. ໂອ້ຍ ບໍ່ແມ່ນຄຳນະສູເອີຍ ບໍ່ແມ່ນຄຳ ບໍ່ແມ່ນຄຳນະ ບໍ່ແມ່ນຄຳ. ເຫດເກີດຢູ່ທີ່ບ້ານຈອມທອງ ເມືອງຄຳ ແຂວງຄຳມ່ວນເນາະ. ຄົນຮ້າຍນະ ມາສອງຄົນແບບ ໂອ້ໂຫ ທ່ານຜູ້ຊົມ ພົກອາວຸດສົງຄາມເຂົ້າມາເລີຍ ປຸ້ນທອງ ຖືວ່າແບບອຸກອາດນະ ບໍ່ເກງກົວຕໍ່ກົດໝາຍ ບໍ່ຢ້ານເຈົ້າໜ້າທີ່ອີກນະ ປຸ້ນກາງເວັນເລີຍແຫຼະນະ. ຖືວ່າເນາະ ກໍຖືວ່າກວາດທອງໄປເກືອບເບິດລ້ານເລີຍນີ້ແຫຼະພີ່ນ້ອງ. ເຫດເກີດທີ່ ສປປ ລາວເນາະ. ໂອເຄ ທ່ານຜູ້ຊົມຄັບ ບ່າວມິດກໍຂໍຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວມິດເດີຄັບ.